ມາເບິ່ງເດີ ສະບາຍດີເນາະ. ເຂົາເຮັດຈັກມາໃໝ່ ເປັນລົດຮາງປະຕູເນາະ ໃສ່ຈັກຮຸນໄດ. ເຂົາເຮັດຈັກມາໃໝ່ວ່າຈັກຮ້ອຍ ຈັກຮ້ອຍ. ເອົາມາເບິ່ງຖົງອ່າງເນາະ ແຖວຖົງອ່າງນີ້ເນາະ. ນີ້ຄືນ້ຳມັນເຄື່ອງ ເປັນສີແບບນົມເລີຍ ນ້ຳມັນເຄື່ອງ. ຈັກຮ້ອຍເນາະ ເຂົາວ່າຈັກຮ້ອຍ ຈັກຮ້ອຍ ຮ້ອຍນຳເຂົາແລ້ວ ລູກຄ້າກໍໄດ້ ລູກຄ້າບໍ່ຮູ້ວ່າຈັກຮ້ອຍ ຈັກຮ້ອຍນຳເຂົາ ເຮັດຈັກໃໝ່ວ່າຊັ້ນ. ໃຫ້ເບິ່ງຖົງອ່າງເນາະ ສີແບບນົມເນາະ ສີແບບນົມເລີຍ ນ້ຳມັນເຄື່ອງ. ນີ້ເປັນອາການນ້ຳລົງຖົງອ່າງເນາະ ນ້ຳກັບຖົງອ່າງປົນກັນ ລົດນີ້ນ້ຳລັນ ນ້ຳລົງຖົງອ່າງປົນນ້ຳມັນ. ດຽວເຮົາຊິມາເບິ່ງເນາະ ເຮົາຊິມາແກະ ຕ້ອງເປີດຝາສູບກ່ອນ ເບິ່ງຝາສູບມັນແຕກບໍ່ ຫຼືວ່າຊ່ວງຝາສູບບໍ່ໄຫຼບໍ່ເນາະ. ຕ້ອງເບິ່ງ ເບິ່ງມາມັນຕ້ອງກະຈິງ. ເຮັດຈັກແລ້ວໃໝ່ໆເນາະ ເຮັດຈັກໃໝ່ ລູກຄ້າເຮັດຈັກໃໝ່ ເຮັດຢູ່ຮ້ານສ້ອມແປງແຫ່ງໜຶ່ງເນາະ. ແຕ່ວ່າເຮົາຊິມາແກະໃຫ້ລູກຄ້າ ອີ່ໂຕນລູກຄ້າຜູ້ຊື້ເດ້ເນາະ ຈັກຮ້ອຍ ຈັກຮ້ອຍ. ເດົາໆໄວ້ ຄິດວ່າໜ້າຈະແມ່ນຝາສູບແຕກເນາະ ລົດຄັນນີ້ເນາະ. ຄິດວ່າຊ່ວງນັ້ນໜ້າຈະບໍ່ແມ່ນ ເພາະວ່າລູກຄ້າປ່ຽນຊ່ວງໃໝ່ ຫຼືວ່າບໍ່ປາດໜ້າບໍ່ ຕ້ອງເບິ່ງຕົວຈິງກ່ອນເດີ. ໂອເຄ.